າຍດີ, ຂ້າພະເຈົ້າຊື່ນາງ ວຽງສິດ ແສງສຸລິຍາ ສາຂາຄູຄະນິດສາດປີ 4. ມື້ນີ້ຈຸດປະສົງຂອງຂ້າພະເຈົ້າຈະມາສ້າງແຕ່ງຄະນຸພັນແວ່ນກົງ ເຊິ່ງວ່າຈະມີຢູ່ສາມຂໍ້ເນາະ. ເຮົາມາເຂົ້າສູ່ຂໍ້ໜຶ່ງນຳກັນເລີຍ. ຂໍ້ໜຶ່ງກໍຄື ເມື່ອເອົາວັດຖຸ A ວາງຢູ່ແກນຕົ້ນ ເຊິ່ງວ່າໄລຍະວັດຖຸຈະນ້ອຍກວ່າໄລຍະສຸມ. ບາດນີ້ມັນຈະມີຢູ່ສອງກໍລະນີເນາະ, ສ້າງຜ່ານແວ່ນກົງຫຼຸບ ແລ້ວກໍແວ່ນກົງສວດ. ອັນນີ້ເຮົາມາເບິ່ງສ້າງຜ່ານແວ່ນກົງຫຼຸບນຳກັນເນາະ. ແວ່ນກົງຫຼຸບແມ່ນຈະມີລັກສະນະເປັນແບບນີ້ເນາະ. ອັນນີ້ແມ່ນກົງຫຼຸບ ແກນຕົ້ນຂອງເຮົາເນາະ, ແກນຕົ້ນນີ້ ເຊິ່ງວ່າ C ແມ່ນລັດສະໝີແສງເນາະ. ບາດນີ້ວັດຖຸຂອງເຮົາວາງຢູ່ແກນຕົ້ນ ເຮົາຈະສ້າງລັດສະໝີແສງບໍ່ໄດ້ເນາະ, ດັ່ງນັ້ນເຮົາຈຶ່ງຈະສ້າງແກນສຳຮອງ, ຈຳເປັນຕ້ອງໄດ້ສ້າງແກນສຳຮອງຂຶ້ນມາເນາະ. ເພາະວ່າແກນສຳຮອງແມ່ນຈະຕັດກັບເມັດ C ແລ້ວຜ່ານໜ້າແວ່ນກົງຫຼຸບ ເອີ້ນວ່າແກນສຳຮອງເນາະ. ບາດນີ້ເຮົາຈະສ້າງລັດສະໝີແສງບໍ່ໄດ້ ແມ່ນເຮົາຈະມີຢູ່ສາມຫຼັກເກນເນາະ, ເຊິ່ງວ່າເຮົາຈະມານຳໃຊ້ຫຼັກເກນທີໜຶ່ງເລີຍ. ຫຼັກເກນທີໜຶ່ງເພິ່ນວ່າ ເຮົາຈະສາຍລັດສະໝີແສງຂະໜານກັບແກນສຳຮອງນີ້ເນາະ, ມັນຈະຂະໜານກັນ. ແລ້ວລັດສະໝີແສງເມື່ອຮອດໜ້າແວ່ນເນາະ, ເມື່ອຮອດໜ້າແວ່ນນີ້ມັນຈະສະທ້ອນ ໜີລວງໄປຜ່ານຈຸດສຸມສຳຮອງເນາະ, ນີ້ ໜີລວງຜ່ານຂຶ້ນມານີ້ເນາະ. ແລ້ວສ່ວນແກນຍາວເບື້ອງຫຼັງເນາະ ມາຕັດກັບແກນຕົ້ນ ຈະເກີດເປັນມຸມ A ຂີດນີ້. ອັນນີ້ກໍແມ່ນຕົວສ້າງຜ່ານແວ່ນກົງຫຼຸບ. ບາດນີ້ເຮົາຊິມາເຂົ້າສູ່ກໍລະນີທີສອງເນາະ, ແວ່ນກົງສວດ. ແວ່ນກົງສວດຈະມີລັກສະນະເປັນແບບນີ້ເນາະ, ແວ່ນກົງສວດ. ບາດນີ້ວັດຖຸຂອງເຮົາແມ່ນວາງຢູ່ແກນຕົ້ນ ຄືຕໍ່ໜ້າແວ່ນເນາະ. ນີ້ເຮົາຊິສ້າງລັດສະໝີແສງ ແມ່ນເຮົາຈະສ້າງບໍ່ໄດ້, ນີ້ເຮົາຕ້ອງໄດ້ສ້າງແກນສຳຮອງຂຶ້ນມາເນາະ. ແກນສຳຮອງແມ່ນຈະຕັດກັບເມັດ C ແລ້ວໄປຜ່ານໜ້າແວ່ນ ແກນສຳຮອງເນາະ. ເມື່ອໄດ້ແກນສຳຮອງແລ້ວ, ອີງຕາມຫຼັກເກນທີໜຶ່ງ ການສ້າງແຕ່ງຄະນຸພັນແວ່ນກົງເນາະ, ຫຼັກເກນທີໜຶ່ງເພິ່ນວ່າ ເມື່ອລັດສະໝີແສງ ເຮົາຈະໃຊ້ລັດສະໝີແສງນີ້ຂະໜານກັບແກນຕົ້ນເນາະ. ເມື່ອຮອດໜ້າແວ່ນແລ້ວ ມັນຈະສະທ້ອນ, ແລ້ວສ່ວນແກນຍາວເບື້ອງຫຼັງ ຈະມາຕັດກັບເມັດສຸມສຳຮອງນີ້ເນາະ. ແລ້ວຈຸດທີ່ຕັດກັບແກນຕົ້ນ ແມ່ນຈຸດທີ່ຕັດກັບແກນຕົ້ນເນາະ ຈະໄດ້ມຸມຢູ່ຫຼັງແວ່ນ ຄື A ຂີດນີ້ເນາະ. ອັນນີ້ແມ່ນມຸມທີ່ເຮົາຕ້ອງການ. ສະນັ້ນ ຂໍ້ທີໜຶ່ງກໍຈົບພຽງເທົ່ານີ້ເນາະ.